ສະບາຍດີເນາະ, ມື້ນີ້ກໍມາພົບກັບນົກອີກແລ້ວເນາະ. ມື້ນີ້ນົກຈະມາເຮັດໝາກມ່ວງປາແຈ່ວປາແດກເນາະ, ໝາກມ່ວງແຈ່ວປາແດກຂອງເຮົາ. ເຮົາມາຂົ້ວ ເຮົາມາລົງມືກັນເລີຍເນາະ. ເລີ່ມຈາກເຮົາຈະຊອຍຫອມບົ່ວກ່ອນເນາະ. ຫອມບົ່ວຢູ່ສາມຫົວເນາະ, ຫອມບົ່ວແຫ້ງສາມຫົວ. ລະວັງໄຫ້ເດີ. ບັກເຜັດເລີຍເນາະ, ເຜັດເຮົາກໍຈະໃສ່ປະສົມກັນເນາະ, ທັງສີຂຽວ ແລະ ສີແດງ ເພື່ອຄວາມເປັນຕາແຊບຂອງເຮົາ. ເຮົາມີບັກເຜັດດິບ ແລ້ວກໍມີບັກເຜັດອັນແຫ້ງພ້ອມ. ໂອ້ຍ ຄັນແມ່ນຢູ່ລາວນີ້ ແບບວ່າໝາກສົ້ມເປັນອາຫານທີ່ຍອດນິຍົມຂອງຄົນລາວເລີຍນະ, ມັນເປັນແບບ ຍາມນີ້ ໂດຍສະເພາະຍາມນີ້ແມ່ນໝາກຂາມນ້ອຍນະ. ໂອ້ຍ ຄິດມາແລ້ວນ້ຳຕາໄຫຼ ນ້ຳລາຍໄຫຼ ສະໜຸກ ນ້ຳຕາໄຫຼ. ເພາະວ່າເປັນອາຫານທີ່ຄູ່ກັບຜູ້ຍິງລາວມາແບບຕັ້ງແຕ່ນ້ອຍພຸ້ນແຫຼະ ຕ້ອງໄດ້ກິນສົ້ມ ຄັນຢູ່ລາວເດ້ເນາະ. ເຮົາກໍຈະເລີ່ມໃສ່ນ້ຳຕານ, ເຮົາໃສ່ນ້ຳຕານຂອງເຮົາຢູ່ບ່ວງໜຶ່ງເນາະ, ບ່ວງແກງເນາະ. ປາແດກນີ້ມັນຕົ້ມແລ້ວເນາະ, ປາແດກສຸກເນາະ. ຄົນໆໆໃຫ້ເຂົ້າກັນເລີຍ. ນ້ຳປາຢູ່ບ່ວງໜຶ່ງເນາະ. ຂາດບໍ່ໄດ້ຂອງເຮົາເລີຍກໍຄືເຂົ້າຂົ້ວເນາະ. ໂອ້ຍ ຫອມ ກິ່ນຫອມມາເລີຍເນາະ. ເຜັດເນາະ. ເຜັດເຮົາໃສ່ໜ້ອຍໜຶ່ງ ໜ້ອຍໜຶ່ງຂອງ ຫຼັງຈາກນັ້ນເຮົາກໍຈະໃສ່ໝາກເຜັດ ແລ້ວກໍຫອມບົ່ວເຮົາເລີຍເນາະ. ອ້າຍ ໜ້າແຊບບໍ່ສຸເຈົ້າ. ໜ້າແຊບບໍ່? ເຮົາກໍຈະໝາກເຜັດແດງເຮົາໂລຍລົງອີກ. ນີ້ຖືວ່າເປັນສຳເລັດແລ້ວເນາະ. ນີ້ເນາະ ໜ້າແຊບບໍ່? ດຽວເຮົາກໍມາຮັບປະທານກັນເລີຍເນາະ ທັງໝາກມ່ວງ ແລະກໍສີດາເນາະ. ແລະແລ້ວກໍມາຮອດເວລາຮັບປະທານຂອງເຮົາແລ້ວເນາະ. ນີ້ ໜ້າແຊບບໍ່? ດຽວເຮົາຈະມາກິນກັນເລີຍ. ອົດໃຈບໍ່ໄຫວແລ້ວ ເຮົາຈະມາລອງກິນກັນເລີຍເນາະ. ນີ້ ເຮົາກໍຄຸຍກັນເລີຍ ຄຸຍປາແດກ ປາແດກ ເຜັດໄປ ຄຸຍກັນເລີຍ ເອົາເຜັດເຂົ້າໄປເລີຍ. ໂອ້ຍ ຫອມ ອົດໃຈບໍ່ໄຫວແລ້ວ ກິນກ່ອນເດີ. ແຊບຂະໜາດເລີຍ ແບບ ລົດຊາດມັນກົມກ່ອມ ແບບພໍດີເປະເລີຍນະ. ແມ່ສຸເຈົ້າ ໜ້າແຊບບໍ່? ເຜັດ ເຜັດ ມີແຕ່ເຜັດ ເຜັດແບບຈ້າໆ ແບບລົດຫວານພໍດີເປະ ລົດອອກເຄັມໜ້ອຍໜຶ່ງ ນົວປາແດກ ແລະ ນົວນ້ຳປາເນາະ. ອົດບໍ່ໄຫວແລ້ວ ກິນອີກ ກິນອີກ. ທັງບໍ່ຮ້ອນ ຕົວເປັນປ່ຽງທີ່ມັນເປັນແບບກອບໆເລີຍເນາະ. ເຮົາຈະຫອມ ຫອມບົ່ວມັນຈະຂິວແມ່ນບໍ່ ເວລາເຮົາຊອຍ ເວລາມັນເຂົ້າກັບປາແດກຫັ້ນນະ ແບບແຊບແຮງເລີຍ. ໃຜບໍ່ເຮັດກິນ ເສຍໃຈນຳເດີ ເພາະວ່ານັ້ນເຈົ້າບໍ່ໄດ້ກິນອັນແຊບ ອັນໝາກສົ້ມທີ່ແຊບ ແລ້ວກະແບບແຈ່ວທີ່ແບບເຂັ້ມຂຸ້ນແບບ ລອງ ແລ້ວເຈົ້າຈະຮູ້ ຈະຕິດໃຈ. ຍົກໂປ້ໃຫ້ເລີຍເນາະ ແຊບອີ່ຫຼີ. ບາຍບາຍ ດຽວຂໍເວລາໄປກິນຕໍ່ກ່ອນເດີ.